ມື້ນີ້ເຮົາມາພົບກັນເປັນມື້ທຳອິດເນາະ, ສະນັ້ນເຮົາຈະໄດ້ມາເວົ້າ ແລະ ມາໂອ້ລົມກັນກ່ອນ. ເຊິ່ງອາຈານຈະມາແນະນຳຕົວເອງ ແລະ ໃຫ້ນັກສຶກສາແນະນຳຕົວເອງເນາະ. ອາຈານແນະນຳຕົວເອງກ່ອນ. ສະບາຍດີ, ອາຈານຊື່ອາຈານຄຳມາ ທຳມະວົງ, ເປັນນັກສຶກສາຝຶກງານມາຈາກສະຖາບັນພັດທະນາອາຊີວະສຶກສາ ແລະ ອາຈານເອງກໍຈົບຢູ່ວິທະຍາໄລຊັ້ນສູງ ຢູ່ວິທະຍາໄລເຕັກນິກວິຊາຊີບສະຫວັນນະເຂດເນາະ ແລະ ອາຈານເປັນຄົນພື້ນຖານແມ່ນບ້ານເກີດແມ່ນບ້ານນາຂະມີນ ເມືອງອາດສະພອນ ແຂວງສະຫວັນນະເຂດ. ເຊິ່ງອາຈານແນະນຳຕົວເອງແລ້ວ ໃຫ້ນັກສຶກສາແນະນຳຕົວເອງເນາະ. ເຊີນ ອັນນີ້ເລີ່ມກ່ອນ. ສະບາຍດີອາຈານເນາະ, ນ້ອງຊື່ທ້າວ ຄອງຄຳ ກີເມເນາະ, ມາຈາກວິທະຍາໄລເຕັກນິກແຂວງວຽງຈັນ ແລ້ວກະຊື່ຫຼິ້ນຂອງນ້ອງແມ່ນຊື່ຄຳ. ສະບາຍດີອາຈານ, ນ້ອງຊື່ນາງ ພັດທະນາ ແກ້ວວິໄລ, ມາຈາກວິທະຍາໄລເຕັກນິກວິຊາຊີບແຂວງບໍລິຄຳໄຊ. ຂອບໃຈ. ເຊິ່ງມື້ນີ້ເຮົາ ນັກຮຽນຮູ້ບໍ່ວ່າເຮົາຈະມາຮຽນວິຊາຫຍັງມື້ນີ້? ວິທະຍາການກໍ່ສ້າງ. ໂອ້ ໂດຍ ຂໍຂອບໃຈ. ສະນັ້ນເຮົາຈະມາເຂົ້າສູ່ບົດຮຽນເນາະ. ໂຕນີ້ແມ່ນເບີໂທອາຈານ, ຖ້ານັກຮຽນມີບັນຫາ ຫຼືວ່າບໍ່ເຂົ້າໃຈບົດຮຽນນັ້ນ ສາມາດໂທມາສອບຖາມອາຈານໄດ້ຕະຫຼອດເນາະ. ແລ້ວກະໂຕນີ້ແມ່ນເປັນອີເມວ. ເຮົາຈະເຂົ້າສູ່ບົດຮຽນ. ເຊິ່ງວິຊາວິທະຍາການປຸກສ້າງນີ້ມັນມີຢູ່ສີ່ບົດເນາະ. ບົດທີໜຶ່ງຄືການສຳຫຼວດ ແລະ ການວັດແທກ, ບົດທີສອງການຕີຜັງ ແລະ ຊອກຫາຊຸດການເຊົ່າ, ບົດທີສາມການຂຸດດິນ, ບົດທີສີ່ໄມ້ແບບໜ້າຄານ ແລະ ວິທີຕິດຕັ້ງ. ເຊິ່ງມື້ນີ້ເຮົາຈະມາຮຽນໃນບົດທີໜຶ່ງ ຄືການສຳຫຼວດ ແລະ ການວັດແທກ. ນັກຮຽນມີຄວາມຮູ້ ຫຼືວ່າເຄີຍໄປສຳຫຼວດວັດແທກບໍ່ ຫຼືວ່າເຂົ້າໃຈວ່າການສຳຫຼວດວັດແທກແມ່ນຫຍັງ? ນັກຮຽນເຄີຍມີປະສົບການອັນນີ້ມາກ່ອນແລ້ວບໍ່ ຫຼືວ່າເຮົາຈະມາເລີ່ມຊິຮຽນມື້ນີ້? ຍັງ ອາຈານ ບໍ່ທັນມີ ອາຈານ ເພາະວ່າຫາກະເລີ່ມເຂົ້າມາຮຽນເປັນມື້ທຳອິດເລີຍ. ສະນັ້ນອາຈານຈະເຂົ້າສູ່ບົດຮຽນເລີຍເນາະ. ກໍຄືເຮົາຈະເຂົ້າສູ່ບົດຮຽນບົດທີໜຶ່ງເນາະ, ການສຳຫຼວດວັດແທກ. ເຂົ້າຂໍ້ທີໜຶ່ງ ຄວາມໝາຍຂອງການສຳຫຼວດ ຫຼືວ່າການສຳຫຼວດແມ່ນຫຍັງ? ກໍຄືວ່າການສຳຫຼວດກໍແມ່ນວຽກງານໜຶ່ງທີ່ສຳຄັນ, ເຊິ່ງເຮົາຈະໃຊ້ເຂົ້າໃນວຽກງານການກໍ່ສ້າງ ເພື່ອຢາກຮູ້ວ່າສະຖານທີ່ທີ່ເຮົາຈະປຸກສ້າງນັ້ນມີຄວາມຮາບຮຽບ ຫຼືວ່າລຸກໂນນໃດ. ເຊິ່ງແນ່ນອນຢູ່ແລ້ວວ່າການສຳຫຼວດນີ້ມັນມີຄວາມສຳຄັນໃນການກໍ່ສ້າງຂອງເຮົາ ເພາະວ່າກ່ອນທີ່ເຮົາຈະປຸກສ້າງ ເຮົາກໍຕ້ອງໄດ້ໄປສຳຫຼວດເບິ່ງວ່າດິນເຮົານີ້ມັນຫຼຸບມັນໂນນ ເພື່ອທີ່ເຮົາຈະຮູ້ວ່າຖ້າມັນໂນນ ເຮົາກໍຈະຕ້ອງໃຊ້ລົດດຸດອອກ ຫຼືວ່າມັນຫຼຸບ ເຮົາກໍຕ້ອງໄດ້ສ້າງດິນມາຖົມ ເພື່ອຈະໃຫ້ມັນເໝາະສົມແກ່ການປຸກສ້າງເຮົາ. ເຊິ່ງຂໍ້ທີໜຶ່ງນີ້ເຮົາຈະໝົດພຽງເທົ່ານີ້ເນາະ. ຖ້ານັກຮຽນມີຫຍັງຖາມບໍ່ ເຊີນຖາມໄດ້ ເຊີນສອບຖາມໄດ້. ນັກຮຽນເຂົ້າໃຈບໍ່? ເຂົ້າໃຈ. ເຂົ້າໃຈ. ຖ້າເຂົ້າໃຈແລ້ວ ອາຈານຈະໄປບົດຂໍ້ທີສອງເນາະ. ການສຳຫຼວດດ້ວຍສາຍຕາ. ການສຳຫຼວດດ້ວຍສາຍຕາກໍຄືວ່າ ເຮົາຈະໃຊ້ສາຍຕາຂອງເຮົານີ້ໃຫ້ເປັນປະໂຫຍດ. ຄືວ່າ ຖ້າເວົ້າງ່າຍໆ ຄືບ້ານເຮົາເນາະ ເຮົາບໍ່ມີກ້ອງ ຫຼືວ່າບໍ່ມີເຄື່ອງມືການສຳຫຼວດທີ່ທັນສະໄໝ, ເຮົາຈະຕ້ອງໄດ້ໃຊ້ສາຍຕາໄປເບິ່ງວ່າ ເຮົາຊິປຸກເຮືອນຢູ່ບ່ອນນີ້ ແລ້ວດິນບ່ອນນີ້ເຮົາເປັນຈັ່ງໃດ? ມັນມີຄວາມຫຼຸບ ມີຄວາມໂນນ ຫຼືວ່າ ຖ້າເຮົາກໍ່ສ້າງ ເຮົາຕັ້ງເສົາຕັ້ງຫຍັງ ມັນທ່ຽງບໍ່ ຫຼືມັນບໍ່ທ່ຽງ? ເຮົາຈະໃຊ້ສາຍຕາແນເອົາໂຕນີ້. ນັກຮຽນເຂົ້າໃຈບໍ່ ຫຼືວ່າຍັງມີໂຕໃດບໍ່ເຂົ້າໃຈ ສາມາດສອບຖາມໄດ້. ຖ້ານັກຮຽນເຂົ້າໃຈແລ້ວ ອາຈານຈະໄປຂໍ້ໃໝ່. ການສຳຫຼວດດ້ວຍເຄື່ອງວັດແທກ. ຊ່າງກໍ່ສ້າງຂອງເຮົານີ້ແມ່ນ ວຽກງານການກໍ່ສ້າງນີ້ຈຳເປັນທີ່ຈະຕ້ອງມີເຄື່ອງວັດແທກ ຫຼືວ່າເຄື່ອງສຳຫຼວດທີ່ທັນສະໄໝ ຖ້າຄືຢູ່ປັດຈຸບັນບ້ານເຮົາເນາະ. ພື່ອຈະໄດ້ນຳໃຊ້ເຂົ້າໃນການວັດແທກຕອນງານ ຫຼືວ່າວັດແທກເຂົ້າໃນການປະຕິບັດວຽກງານອື່ນໆ ໃຫ້ໄດ້ຕາມຂະໜາດ ຫຼືວ່າຈຸດປະສົງທີ່ເຮົາຕ້ອງການເນາະ. ຄືວ່າເຮົາຈະໃຊ້ເຄື່ອງສຳຫຼວດນີ້ ເພື່ອຈະຊອກຫາສູນກາງເສົາບໍ່ ແລ້ວກະຊອກຫາຈຸດທີ່ຕັ້ງຂອງດິນ. ສົມມຸດວ່າເຮົາຢາກຮູ້ຂອບເຂດຂອງດິນເຮົາ ຈັກແມັດ ຈັກແມັດ ໄລຍະຕົວນີ້ຫາຕົວນັ້ນເທົ່າໃດ ເຮົາສາມາດໃຊ້ເຄື່ອງວັດແທກ ຫຼືວ່າເຄື່ອງສຳຫຼວດທີ່ທັນສະໄໝນີ້ໃຊ້ໄດ້. ເລື່ອງຂໍ້ນີ້ນັກຮຽນນີ້ມີຄວາມເຂົ້າໃຈ ຫຼືວ່າບໍ່ເຂົ້າໃຈຈັ່ງໃດ ສອບຖາມໄດ້. ອາຈານ ນ້ອງຖາມ. ໂດຍ. ການສຳຫຼວດດ້ວຍເຄື່ອງວັດແທກນີ້ມັນມີຈັກປະເພດ? ໂດຍ ກໍຂອບໃຈສຳລັບຄຳຖາມເນາະ ເຊິ່ງອາຈານຈະມາຕອບວ່າ ການສຳຫຼວດດ້ວຍເຄື່ອງວັດແທກນີ້ ມັນຈະແບ່ງອອກເປັນສອງປະເພດໃຫຍ່ໆ ຄືວ່າການສຳຫຼວດດ້ວຍກ້ອງມຸມ ແລະກະການສຳຫຼວດດ້ວຍກ້ອງລະດັບ. ຍັງມີຫຍັງບໍ່ເຂົ້າໃຈບໍ່? ສະນັ້ນອາຈານຈະມາຮອດນີ້ ບົດຮຽນຂອງເຮົາກໍຈະຈົບໄວ້ພຽງເທົ່ານີ້ເນາະ. ຖ້ານັກຮຽນຍັງມີຕົວໃດທີ່ບໍ່ເຂົ້າໃຈ ແລະກະຍັງມີຂໍ້ມູນທີ່ບໍ່ຊັດເຈນ ກໍສາມາດຕິດຕໍ່ພົວພັນ ຫຼືວ່າສອບຖາມອາຈານໄດ້ທຸກເວລາເນາະ. ສະນັ້ນມາຮອດນີ້ອາຈານກໍຈະຕ້ອງຈົບ ຂໍຂອບໃຈ. ເຊີນນັກຮຽນພັກຜ່ອນໄດ້. ຂອບໃຈ.